ດີພໍ່ແມ່ພີ່ນ້ອງ ມື້ນີ້ພາກັນມາຫຼິ້ນຢູ່ແຖວບ່ອນພວກຂະນ້ອຍຊິຍ້າຍມາຢູ່ເຮືອນມື້ນີ້. ມາ ມາ ສະບາຍດີແມ່ລູກ. ສະບາຍດີ. ມີເຊັນ ມີເຊັນ. Hello. ສະບາຍດີ. Hello. ມາຕັດຫຍ້າ ຫຍ້າມັນຂຶ້ນສູງແລ້ວ. ມີ 3 ເອເກີ. ອີກຍາມ 3 ເດືອນ ກະຊິພາກັນຍ້າຍມາຢູ່ນີ້ເລີຍ ເຮືອນພໍ່ເຖົ້າພອນ. ອັນນີ້ເປັນໜອງພວກເຮົາ ໂຕເຕົ່າຫຼາຍໆຢູ່ໃນໜອງ. ເດີ ຊິຖ່າຍໂຕເຕົ່າໃຫ້ເບິ່ງເດີ. ນີ້ກໍຍອດເຂືອງ ຍອດເຂືອງ ລວກກິນຄົນແຊບ. ມີ 3 ເອເກີ. ໃຫ້ໄປອັດປະຕູລົດໃຫ້ແດ່. ໄດ້ບ່ອນທີ່ດິນກອງຫັ້ນ ຊິເອົາເຮືອນລົງໃສ່ຫັ້ນແຫຼະ. ຫຼອກຜັກກາດ. ເປັນຫຍັງ? You don't have to fly. ຊິພາຍ່າງເຂົ້າໄປເບິ່ງມຸນທາງ ພາກັນເຮັດມຸນທາງອ້ອມໜອງ. ກົກບັກນາວມາປູກໄວ້ນີ້ນຳ. ເປັນດອກ ດອກງາມ. ຊື້ຂີ້ດິນມາໄວ້. ນີ້ກະກົກບັກນາວຄືກັນ. ກົບຫຼາຍຫຼາຍເດ້ຢູ່ນີ້ ຈີນາຍກະຫຼາຍເດ້. ກົກໝາກໄມ້ເຮົາຊື້ມາໄວ້ ຊື້ມາປູກໄວ້. ໝາກອັນນີ້ບໍ່ຮູ້ວ່າເຂົາເອີ້ນຫຍັງຢູ່ລາວເນາະ. ແຊບເດ້ໝາກອັນນີ້. ອັນນີ້ກົກໝາກບລູເບີຣີ ອັນນີ້ເປັນໝາກ ໝາກຍັງບໍ່ທັນສຸກດອກ. ນີ້ໝາກມັນ. ອັນນີ້ກະໝາກບລູເບີຣີຄືກັນ. ນີ້ໝາກ ໄດ້ຫຼອກມັນ ມົດກິນ. ນີ້ກະບລູເບີຣີຄືກັນ. ໂອ້ ໝາກມັນເນົ່າເດ້ ໝາກບໍ່ຈັບ. ອັນນີ້ເປັນໝາກພລັມ ໝາກພລັມ ຕອນມັນສຸກເປັນແນວນີ້. ອັນນີ້ກະປູກກົກໝາກພີດ ເອົາອັນນີ້ງຳໄວ້ ຢ້ານແດດມັນລວກ. ເບິ່ງເດີ ຕອນນີ້ເປັນຈັ່ງໃດ. ເອົາງຳໄວ້ຄືກັນ ຢ້ານແດດລວກມັນ. ໂອ້ ຫ່ຽວເລີຍໂຕນີ້. ເດ້ ຫົນທາງ ມັນເຮັດຫົນທາງຍ່າງນຳອ້ອມໜອງ. ເອົາຜັກສະຫຼັດນ້ຳມາປູກ. ໂອ້ ໂຕກົບ ໂອ້ ໃຫຍ່ຂະໜາດເລີຍ. ອູ້ ເຫັນບໍ່ ໂຕກົບໂຕນໄປ. ນັ້ນເດ້ ຜັກສະຫຼັດນ້ຳ ຜັກສະຫຼັດນ້ຳ. ເບິ່ງເດີ ຍ່າງໄປແບບນີ້ນີ້ ໂຕກົບມັນໂຕນລົງເລີຍ ໂຕນລົງນ້ຳ. ໂອ້ຍ ໂຕໃຫຍ່ຂະໜາດ ໂອ້.